ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ມາທ່ຽວບຸນບັ້ງໄຟພີ່ນ້ອງ ບຸນບັ້ງໄຟບ້ານນາປົງ. ບັນຍາກາດເຢັນດີຫຼາຍພີ່ນ້ອງ. ນີ້ພີ່ນ້ອງ ພະອົງໃຫຍ່ພີ່ນ້ອງ ໃຫຍ່ເຕີບແລ້ວ. ພີ່ນ້ອງ ເອົາບຸນມາຝາກເນາະ. ມື້ນີ້ເຂົາຈະຈັດໃຫຍ່ອະລັງການພີ່ນ້ອງ ບຸນບັ້ງໄຟບ້ານນາປົງພີ່ນ້ອງ. ວັດຢູ່ພູເດີພີ່ນ້ອງ ຢູ່ເທິງພູ ເຂົາຈູດບັ້ງໄຟຢູ່ເທິງພູ. ພະອົງໃຫຍ່ພີ່ນ້ອງ ໃຫຍ່ເຕີບແລ້ວ ເກືອບຊິສ່ຳກັນກັບພະຢູ່ພູສະເຫຼົາພີ່ນ້ອງ ຢູ່ປາກເຊ. ຖ້ຳຢູ່ໃສ ຢູ່ນີ້ບໍ່ ແມ່ນບໍ່ ທາງໃດ ຖ້ຳຫັ້ນນະ? ນີ້ ນີ້ເນາະ ລົງທາງນີ້ບໍ່? ລົງໄປຫຼິ້ນຢູ່ໃນຖ້ຳກ່ອນພີ່ນ້ອງ. ນີ້ລະ ຢ້ານກ້ອງບໍ່? ຢູ່ໃສ ຖ້ຳຢູ່ໃສ ບໍ່? ອັນດຽວນີ້ບໍ່? ອັນນີ້ກໍແມ່ນ ອັນນີ້ກໍແມ່ນເນາະ. ດຽວອັນແປດຢູ່ນີ້ກ່ອນ. ໄປ ໄປ ໄປເບິ່ງນຳກັນ ໄປເນາະ. ໂອ້ ພີ່ນ້ອງ ມີຖ້ຳພີ່ນ້ອງ ເບິ່ງຫັ້ນ ງາມແຮງພີ່ນ້ອງ. ຖ້ຳເຢັນຢູ່ເດ້ພີ່ນ້ອງ ພີ່ນ້ອງຂໍພອນໄດ້ເດ້ພີ່ນ້ອງ. ສາທຸເອົານຳກັນເດີພີ່ນ້ອງເດີ. ພີ່ນ້ອງ ພະອົງນ້ອຍໃນຖ້ຳພີ່ນ້ອງ. ຊື່ຈັ່ງໃດ? ຢູ່ບ້ານນາປົງ ຢູ່ບ້ານນາປົງ. ຊື່ຈັ່ງໃດ? ນ້ອງລົດຈະນາ. ເວົ້າແຮງ ເວົ້າແຮງ ເວົ້າໃໝ່. ສະບາຍດີ ເວົ້າສະບາຍດີ. ຫຼານຢູ່ບ້ານນາປົງ ຊື່ຈັ່ງໃດ ຈັ່ງໃດ ບອກເພິ່ນ. ຮຽນຢູ່ຫ້ອງໃດ? ຢູ່ບ້ານນາປົງ. ຫຼານຊື່? ນ້ອງລົດຈະນາ. ຮຽນຢູ່ຫ້ອງໃດນະ? ປ.3. ຄຸນໄປບອກເພິ່ນ. ໜ້າຮັກແຮງເນາະ. ໄປ ເຮົາໄປ ໄປທາງນີ້. ນີ້ກຳລັງເລີ່ມເຂົ້າມາພີ່ນ້ອງ. ພະແນກແມ່ຄົວພີ່ນ້ອງ. ພີ່ນ້ອງ ອາກາດກໍເລີ່ມຮ້ອນແລ້ວພີ່ນ້ອງ. ໂອ້ ຫາຍເຊົ້າເນາະ. ບັນຍາກາດຍິ່ງດີພີ່ນ້ອງ. ແລ້ວກໍອີກໜຶ່ງເນາະ ປະຊາສຳພັນຫາຄະນະກຳມະການກວດກຳລັງເນາະ ຖ້າມາຮອດຈອດເຖິງສະຖານທີ່ແຫ່ງນີ້ແລ້ວເນາະ ກໍມາສະເໜີທາງອະນຸກຳມະການເນາະ. ຄົນກໍເລີ່ມ ກຳລັງເລີ່ມເຂົ້າມາພີ່ນ້ອງ ເຂົ້າສູ່ພິທີຢ່າງເປັນທາງການເນາະ ແລ້ວກໍປະຊາສຳພັນເນາະ ຫາເຈົ້າຂອງລົດ ລົດທີ່ຈອດຢູ່ທາງເດີ່ນຕົວນີ້ເນາະ ຢາກໃຫ້ເອົາໄປຈອດທາງເບື້ອງຫຼັງເນາະ ເພື່ອໃຫ້ສະຖານທີ່ເຮົານີ້ກວ້າງຂຶ້ນຕື່ມ ແລະ ມີຄວາມສວຍງາມເນາະ. ເພາະວ່າອະນຸກຳມະການເຮົາໄດ້ຈັດສັນສະຖານທີ່ຈອດລົດໃຫ້ແລ້ວເນາະ ທາງເບື້ອງຫຼັງພຸ້ນເນາະ. ສຳລັບບັ້ງໄຟທີ່ຈະຈູດມື້ນີ້ຈະມີສາມລຸ້ນເນາະ, ຈະມີລຸ້ນ 3 ໂລ, ລຸ້ນ 6 ໂລ ແລ້ວກໍລຸ້ນ 24 ໂລເນາະ. 24 ໂລນີ້ອາຈານຄຳມອນ ເພິ່ນວ່າມີສາມບັ້ງ ກຳລັງເລີ່ມ ພີ່ນ້ອງ ກຳລັງເລີ່ມ. ບັ້ງໄຟໃຫຍ່ເດີ ຈຸດນີ້ເປັນຈຸດພິເສດ ເພິ່ນວ່າ ມີບັ້ງໄຟ 24 ໂລ ເພາະວ່າຕົ້ນໂພສີເດີນເຮົາກໍມີແຕ່ສອງບັ້ງເນາະ ມາຮອດນາປົງນີ້ຂຶ້ນສາມບັ້ງ ເພິ່ນວ່າໃຫ້ຢຸດ ໃຫ້ໄປເລື້ອຍໆ ເພິ່ນວ່າ ກຳລັງເລີ່ມ ນາປົງສອງບັ້ງ ນາປົງນີ້ເອົາ ຖາມວ່າບັນຊີໃຜໃຫ້ໄປ ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ ຝາກຕິດຕາມຕອນຕໍ່ໄປ ບາຍບາຍ.